ສະບາຍດີ, ພົບກັບອຸດົມໄຊນະຄອນຫຼວງວຽງຈັນ Channel. ທ່ານຮູ້ແລ້ວຫຼືບໍ່, ປະເທດລາວມີຈັກຊົນເຜົ່າ? ສຳລັບທ່ານໃດທີ່ຍັງບໍ່ທັນຮູ້, ເຮົາຈະມາສະເຫຼີຍກັນເລີຍ. ປະເທດລາວປະກອບມີ 50 ຊົນເຜົ່າ, ມີສີ່ໝວດພາສາ. ໜຶ່ງ, ໝວດພາສາລາວໃຕ້. ສອງ, ໝວດພາສາມອນຂະແມ. ສາມ, ໝວດພາສາມົ້ງອິວມຽນ. ສີ່, ໝວດພາສາຈີນຕິເບດ. ເຊິ່ງວັດທະນະທຳຂອງການນັບຖືມີເອກະລັກສະເພາະຂອງແຕ່ລະຊົນເຜົ່າແຕກຕ່າງກັນໄປ. ໝວດພາສາລາວໃຕ້ປະກອບມີແປດຊົນເຜົ່າ. ເຜົ່າລາວ ຫຼື ເຜົ່າລາວລຸ່ມ. ເຜົ່າໄຕດຳ. ເຜົ່າໄຕເມີຍ. ເຜົ່າໄຕແດງ. ເຜົ່າຜູ້ໄທ. ເຜົ່າລື້. ເຜົ່າຍວນ. ເຜົ່າແຊກ. ເຜົ່າພວນ. ເຜົ່າຢັ້ງ. ແລະ ຊົນເຜົ່າໄທເໜືອ. ແລະ ນັ້ນກໍຄືຈຳນວນແປດຊົນເຜົ່າທີ່ຂຶ້ນກັບໝວດພາສາລາວໃຕ້. ພົບກັນໃໝ່ໃນຄລິບຕໍ່ໄປ, ໝວດພາສາມອນຂະແມ. ຢ່າລືມຝາກກົດໄລ, ກົດຕິດຕາມທາງຊ່ອງພວກເຮົາແດ່ເດີ. ຫວັງວ່າຈະຖືກໃຈທ່ານຜູ້ຊົມບໍ່ຫຼາຍກໍໜ້ອຍ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍລາກ່ອນ. ສະບາຍດີ.